ສຳເລັດເສັດສິ້ນ ກະຕ໊ອບອ້າຍດອນ ທຸກຄົນເອີຍ. ກະທັງພໍ່ເພິ່ນ ແລ້ວກະອ້າຍດອນເຮັດ. ໂອ້ ໄວເນາະ. ໂດຍ ໂດຍ. ຈັກມື້ເຮັດອັນນີ້ຫັ້ນພໍ່? ໂອ້ຍ 4-5 ວັນພຸ້ນເດ້. 4-5 ວັນເນາະ. ເຈົ້າ. ໂອ້ ຄຳວ່າຕັ້ງເຮັດນີ້ບໍ່ໄດ້ຮອດໄດ໋ນີ້ເນາະ. ແມ່ນ. ເພາະວ່າອັນນີ້ເພິ່ນກະພັກມື້ວັນເສົາແດ່ ກະໝົດມື້ ວັນທິດ ວັນທິດເນາະ. ໂດຍ. ເປັນຫຍັງຈັ່ງວ່າພັກວັນທິດ ເຮັດບໍ່ໄດ້ເນາະ. ແມ່ນ ເພິ່ນໃສ່ຫຼາຍໂພດ. ມັນຫຼາຍໂພດ ອ້າຍດອນ ກົນອອກອີກເດີ. ໂດຍ. ເອົາໄວ້ປະມານວ່າສາມເນາະພໍ່ເນາະ. ໂດຍ. ສາມ ສາມຫາສີ່ນີ້ແຫຼະ. ສາມຫາສີ່ອາດຈະພໍດີທຸກຄົນ. ເອົາ ກ່ອນອື່ນເຮົາຊິມອບເງິນໃຫ້ທາງພໍ່ເພິ່ນກ່ອນທຸກຄົນ. ເອົາ ນັບເບິ່ງເດີພໍ່ເດີ. ເຈົ້າ. ໃຫ້ເພິ່ນນັບກ່ອນທຸກຄົນເນາະ ຢ້ານມັນບໍ່ຄົບກໍມີເດ້. ແມ່ນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂດຍ ກໍຄືເຮົາມອບໃຫ້ພໍ່ເພິ່ນລ້ານໜຶ່ງທຸກຄົນ ທີ່ເຮັດກະຕ໊ອບຊ່ວຍອ້າຍດອນເນາະ. ໂດຍ. ຕັ້ງຄໍເພິ່ນແດ່ກໍວ່າແມ່ນທຸກຄົນເອີຍ. ອັນນີ້ກໍຈະມອບໃຫ້ອ້າຍດອນ 500,000 ກີບທຸກຄົນ. ນັບເບິ່ງດູອ້າຍດອນ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາ ເຊັ່ນເກົ່າເຊັ່ນເຄີຍອີກແລ້ວທຸກຄົນເອີຍ. ກໍຄືຕອນນີ້ເຮົາມາທີ່ກະຕ໊ອບອ້າຍດອນທຸກຄົນເນາະ. ຫຼັງຈາກເຮົາຊື້ສັງກະສີໃຫ້ເພິ່ນແລ້ວທຸກຄົນ ເຮົາກະມາເບິ່ງຄວາມຄືບໜ້າເນາະ ວ່າກະຕ໊ອບເພິ່ນໄປຮອດຂັ້ນໃດແລ້ວທຸກຄົນ. ໄປ ກ່ອນອື່ນໄປຮັບຊົມນຳກັນເລີຍ. ໂອເຄ ເອົາ ທຸກຄົນເອີຍ ເປີດພາບມາກໍຢູ່ທີ່ບ້ານອ້າຍດອນ ຝົນກໍຕົກທຸກຄົນ. ໂອ້ ຢາກລອງກະຕ໊ອບໃໝ່ບໍ່ນີ້ເນາະ. ເອົາ ສະບາຍດີເດີອ້າຍດອນ. ເອີ ສະບາຍດີ. ເອົາ ສະບາຍດີພໍ່. ອໍ ເປັນໃດ ໄດ້ແລ້ວບໍ່ນີ້ຮະ? ໂອ້ ຕົກລົງກັນຫາຊິມັນບໍ່ໄດ້ ຊິແຍກກັນ. ສັງກະສີພໍບໍ່? ພໍ ພໍເນາະ. ປ້າ ຄັກແລ້ວທຸກຄົນ ບາດນີ້ຝົນກໍລອງອັນກະຕ໊ອບໃໝ່ອ້າຍດອນເລີຍເນາະ. ເອີ ເອີ ເພິ່ນຕັດ. ສະບາຍເນາະອ້າຍດອນ ບາດນີ້ເນາະ. ເອີ ເອີ ສະບາຍທຸກຄົນເອີຍ ເປັນແນວນີ້. ຂະໜາດຝົນພະທຸກຄົນ ມັນຍັງບໍ່ໄດ້ເຖິງອັນກະຕ໊ອບລາວເລີຍເນາະ ເນາະ. ເອີ ອໍ ລອງຝົນ ລອງອັນຝົນ ລອງອັນສັງກະສີໃໝ່ ຫຼືວ່າລອງກະຕ໊ອບໃໝ່ທຸກຄົນເອີຍ. ງາມເດ້ເນາະພໍ່ເນາະ. ເຮົາລືມຊື້ສັງກະສີ ຫຼືວ່າແຜ່ນລົບ ແຕ່ວ່າເອົາໂຕນີ້ລົບໄດ້ບໍ່? ເພາະວ່າໂຕນີ້ມັນເຫຼືອເດ້. ໄດ້ເນາະ ໄດ້ແລ້ວ ຜ່າເຄິ່ງລົບເລີຍພໍ່. ມັນຊິພໍບໍ່ແຫຼະ? ພໍເນາະ. ຍັງຈັກແຜ່ນນະຮະ? ສອງ ໝົດຈັກແຜ່ນທັງໝົດນີ້? ບໍ່ໄດ້ນັບເລີຍ. ເຮົາຊື້ 36 ແຜ່ນ ໃຊ້ຍັງເທົ່າໃດ? ອັນນີ້ສອງແຜ່ນ. ອໍ ທາງນັ້ນເດ້ ດອນ ນັບເບິ່ງດູ. ສີ່ແຜ່ນ. ສີ່ແຜ່ນ. ໂດຍ. ອັນນັ້ນກໍແມ່ນບໍ່? ແມ່ນ ຫົກແຜ່ນເຫຼືອ. ຫົກແຜ່ນ. ໂດຍ. ຊ່າງວ່າ 36 ເນາະ. ຂະໜາດຊ່າງກໍຍັງໄລ່ຜິດທຸກຄົນ. ອໍ ຫົກແຜ່ນ ເຈັດແຜ່ນ ຜູ້ໃດອ້າຍດອນ? ເຈັດບໍ່? ເຈັດ ໃນນີ້ຍັງ ແປດແຜ່ນ. ແປດແຜ່ນ. ໃນນີ້ສີ່ ໃນນີ້ສາມ ສີ່ໂຕນີ້ ແປດ ອໍ ເຫຼືອແປດແຜ່ນພຸ້ນເນາະ ອ້າຍດອນເນາະ. ໂດຍ. ປາດໂທ້ ທຸກຄົນເອີຍ. ມຸງມາ 20 ປາຍເນາະ. ມຸງຫະ? ມຸງ 32. ແມ່ນ 22. ບໍ່ແມ່ນ 20 ປາຍ ຄືວ່າ 28 ແມ່ນ ເພາະວ່າເຮົາເອົາ 36 ແຜ່ນເດ້. ໂດຍ. ມາອີກແລ້ວທຸກຄົນ ຝົນ. ໂອ້ໂທ້ ໂອ້ ພາຍເຖິກໃຫຍ່ອີ່ຫຼີເນາະ ເຂົາເຈົ້າມາແຕ່ໃສນະ. ໃສຊິຕັດກໍບັດນີ້ ຕັດໂລດລະ. ໃສເຈົ້າຊິຕັດແບບໃດ? ຕັດນີ້. ອ້າວ ແບບຊີ້ບໍ່ແອມ? ອັນລົບ ຢ່າວ່າລົບຍາວເລີຍ ບໍ່ ບໍ່ ລົບຍາວ. ໂຕນີ້ຫັ້ນແທກເອົາລົງມາຊື່ໆ. ອໍ ເອົາຂາດຂີດ. ຄິດວ່າແລ້ວບໍ່ຈັກໜ່ອຍ? ວ່າຊັ້ນ ວ່າຊັ້ນເນາະ. ໃຫ້ເພິ່ນເຮັດໃຫ້ມັນແລ້ວເນາະທຸກຄົນ. ຫຼັງຈາກເພິ່ນເຮັດແລ້ວແລ້ວ ເຮົາກະຊິມອບເງິນຂອງຂວັນລາງວັນໃຫ້ເພິ່ນເນາະທຸກຄົນເນາະ. ກໍວ່າແມ່ນ. ປາດໂທ້ ຄັກແລ້ວທຸກຄົນນີ້ ຊື່ອຽດລຽດນີ້ ກວ່າຮອດຊ່າງເນາະ. ຄັກແລ້ວທຸກຄົນນີ້ ນີ້ທຸກຄົນເນາະ. ເພິ່ນຈະເຮັດລັງກຸບກໍວ່າແມ່ນທຸກຄົນເອີຍ ເຮັດລັງກຸບ. ສະບາຍໄປແນວໜຶ່ງ. ເບົາແມ່ນບໍ່? ຫາຊ່າງຫາເພິດ ຫາເບິ່ງດູໄອ້ດອນ. ນີ້ ແມ່ນບໍ່ໂຕນີ້ອັນລົບຫະ? ຮະ? ມາທຳໄມນະ? ເດືອນລະ 20 ລະໄງ. ຢ້ານວ່າຜ່າເຄິ່ງກາງເລີຍແບບນີ້ບໍ່ໄດ້ບໍ່? ມັນໃຫຍ່ໂພດ. ຜ່າເຄິ່ງກາງແຫຼະ ເອົາມາກວບໄປຊິຕອກລົງເລີຍ ມັນຈັ່ງສະບາຍເດ້. ເຮົາກໍຕອກໃສ່ໄມ້ຂ້າງນີ້ຂ້າງນັ້ນ ຂ້າງນີ້ຂ້າງນັ້ນ ແມ່ນບໍ່ໄອ້ດອນ? ໂດຍ ໂດຍ. ກໍຈົບ. ມັນຕອກແຕ່ຂ້າງກະດູກນະ. ຜ່າເຄິ່ງເຮັດຍາວເລີຍບໍ່ໄດ້ບໍ່ພໍ່? ເຮົາວ່າຢາກໄປຊື້ອັນລົບທຸກຄົນ. ແທ້ຈິງແລ້ວສັງກະສີອັນນີ້ເຫຼືອກໍເອົາສັງກະສີນີ້ກໍໄດ້ເນາະ. ມັນເຫຼືອຫຼາຍອີ່ຫຼີທຸກຄົນເອີຍ. ເອົາຂອງໄປ ຕົວນັ້ນໃຫຍ່. ເບິ່ງຂອງຕົວໃດທາງກາງ ປະມານວ່າຫັ້ນນະ. ເອົາບໍ່ໃຫຍ່ພໍດີ. ເອີ ຈັບໄວ້. ພໍດີ ບໍ່ໃຫຍ່. ເອີ ເອົາຫັ້ນແຫຼະ. ຕົງບາດນີ້ດອນ. ນັ້ນແຫຼະ ເອົາໄມ້ຕັດຜ່າໄປເລີຍ. ແຜ່ນໜຶ່ງນີ້ກໍແລ້ວແຫຼະ ອັນນີ້ຂ້ອຍຄິດວ່າ ແມ່ນບໍ່? ແລ້ວໃນຄັ້ງໜຶ່ງ. ບໍ່ ແຜ່ນໜຶ່ງນີ້ໄດ້ແລ້ວສອງອັນນີ້. ໄດ້ ເອີ ໄດ້ແລ້ວ. ແລ້ວໄປຜ່າອີກອັນໜຶ່ງກໍພໍໄດ້ແລ້ວທັງອັນ. ໂດຍ. ຈັ່ງຊິຖຽງ. ເປັນໃດ? ໂອ້ ຊິເອົາໄມ້ຈັບຈັ່ງຊິຖຽງ. ສາຍຕາບໍ່ດີ. ສາຍຕາບໍ່ດີເພິ່ນວ່າ ທຸກຄົນເອີຍ. ມັນເຄິ່ງ ເຄິ່ງດູກມັນຫັ້ນເດ້. ເອີ ດູກ ເອີ. ໂອ້ ຂີດເອົາເລີຍ. ງ່າຍ ແມ່ນແຫກໄປແລ້ວດຶງເທື່ອດຽວແລ້ວເລີຍ. ເອີ ເອົາໄມ້ຄົມຢຽບແຫກເອົາກໍໄດ້. ເອົາໄມ້ທາງພຸ້ນນະ ເອົາຜ້າແຫກໄປເບິ່ງກໍໄດ້. ຄິດວ່າຊິເອົາສັງກະສີອະດອນວ່າ ຄັນບໍ່ພໍ. ສຸດທ້າຍເພິ່ນເຫຼືອຊ້ຳທຸກຄົນເອີຍ. ແຫຼະ ເປັນຫວັດແລ້ວໄດ໋ ອະດອນບາດນີ້. ໂດຍ ເປັນຫຍັງວະ ເປັນຫຍັງຫວັດ? ຄືບໍ່ທັນໄດ້ກິນຫວານຊ້ຳ. ບໍ່ທັນໄດ້ກິນຫວານຊ້ຳ. ມື້ອື່ນພັດຂຶ້ນເຮືອນແມ່ຄຳຕ້າເນາະ. ໂດຍ ແມ່ຄຳຕ້າມາບອກແລ້ວບໍ່ ຫຼືຍັງ? ບອກແລ້ວ. ບອກ. ບອກເລີຍ. ເຫັນບໍ່ ເຮັດໜ້າຂອງເພິ່ນ. ເຫັນ. ລະວັງບາດມືເດີພໍ່. ສູດໄດ້ໄວ. ເອົາໄມ້ຄົມແຫກໄວ້ເລີຍ. ເອົາວະ ແບບສີພາສາເນາະ. ສູດຂ້ອຍພາສາ. ເອົາສູດໄອດອນມາເບິ່ງທຸກຄົນເລີຍ. ມື້ນີ້ຖືວ່າສຳເລັດເສັດສິ້ນກະຕ໊ອບໄອດອນເນາະ. ໂດຍ ເດີ. ນີ້ຄື ນັ້ນແຫຼະ ແທງເອົາເລີຍເນາະ. ເຮົາກໍຊິເລາະເບິ່ງບັນຍາກາດ ກໍວ່າແມ່ນທຸກຄົນ ຢູ່ທີ່ກະຕ໊ອບຂອງໄອດອນເນາະ. ຄືນີ້ກະຕ໊ອບເພິ່ນທຸກຄົນເນາະ ຖືວ່າໃຫຍ່ທຸກຄົນ ໃຫຍ່ເນາະ. ເພາະວ່າທາງນີ້ເຮົາບໍ່ໄດ້ອັນນັ້ນເຮັດມຸມໃຫ້ເພິ່ນທຸກຄົນເອີຍ ບໍ່ໄດ້ເຮັດມຸມ ເຮົາກໍຈະເຮັດແຕ່ສ່ຳນີ້ເນາະ. ເພິ່ນເຮັດພຽງອຽດລຽດທຸກຄົນ ກວ່າຮອດຂ້າງພຸ້ນເນາະ. ອໍ ໂທ້. ຄົນ ນີ້ ງາມເລີຍບາດນີ້ເນາະ. ເພິ່ນຈະຊົນໂຕນັ້ນເລີຍເນາະ ຝົນກໍຈະພະບໍ່ໄດ້ທຸກຄົນ ຈະບໍ່ໄດ້ຖືກເພດານເພິ່ນບາດນີ້. ບັນຍາກາດເນາະທຸກຄົນເນາະ ປາດໂທ້ ງາມຄັກ ທັງງາມທັງໃຫຍ່ທຸກຄົນ. ນີ້ແມ່ນໝົດເນາະ. ອັນນີ້ກໍຈະເປັນອັນເຈົ້າຂອງສັດທາທຸກຄົນ ກັບທັງເອື້ອຍເພິ່ນຈາກ USA ເນາະ ທັງເອື້ອຍເພິ່ນຈາກ USA ທຸກຄົນ. ເຮົາກໍບໍ່ໄດ້ເອີ່ຍຊື່ສຽງຮຽງນາມເພິ່ນເນາະ ແລ້ວກໍມີຜູ້ໃຫຍ່ໃຈດີທັງຊ່ອງບ່າວຫຼ້າແດ່ຊ່ວຍເຫຼືອມາເນາະທຸກຄົນ ຫຼືວ່າເຈົ້າຂອງສັດທາເນາະ ທັງແມ່ທ່ອນແກ້ວເນາະ ກໍຄື 1,050,000 ກີບທຸກຄົນເນາະ. ເທົ່າຈັ່ງໃດກໍຂອບມົກຂອບໃຈທັງເອື້ອຍເພິ່ນ ແລ້ວກໍແມ່ທ່ອນແກ້ວທີ່ຊ່ວຍເຫຼືອອ້າຍດອນເພິ່ນທຸກຄົນເອີຍ ກໍວ່າແມ່ນເນາະ. ບັນຍາກາດທຸກຄົນເອີຍ ແລ້ວລະບໍ່ອ້າຍດອນບັດນີ້? ມີແຕ່ເພິ່ນລົບແລ້ວກໍແລ້ວທຸກຄົນ. ໂທ້ ຄັກແລ້ວ ຄັກແລ້ວ ເຮັດໄປໄດ້ນະ ແຫກໄປເລີຍ. ປີ້ນ ປີ້ນດ້ວຍດອນ ຈິກໄປເລີຍ ຈິກເລີຍ. ນີ້ພໍ ເອົາໄມ້ກົງໄວ້ແລ້ວ ຈິກໄປເລີຍບໍ່ໄດ້ບໍ່? ອ້າຍດອນ ເຈົ້າໄມ້ເຕັງເທິງແລ້ວກໍຈິກຂຶ້ນເລີຍ. ເອົາໄມ້ເຕັງເທິງເລີຍ. ເຕັງນີ້ ຈັບຈິກຂຶ້ນເລີຍບາດນີ້. ຢຽບໄວ້ສົດໜຶ່ງແລ້ວຈິກຂຶ້ນເລີຍ. ຈິກດູ. ໄດ້ບໍ່ຫຼືບໍ່? ບໍ່ໄດ້. ປາດໃໝ່ດອນ ປາດໃໝ່ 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 ປາດແຮງໆໂລດ. ເອົາຕົງເທິງ ອ້າຍດອນ. ປາດໃໝ່ລອງເບິ່ງ ປາດແຮງໆໂລດ ຄົມແຮງໆໂລດ ອ້າຍດອນ. ມັນຈະເຈືອດໄດ້ກໍໄດ້. ບໍ່ເຈືອດດອກ ໃຫ້ພໍຄຶ່ງໃຫ້. ຄົມແຮງໆໂລດ. ເນັ້ນແຮງໆໂລດ. ເຈົ້າເນັ້ນຄ່ອຍໂພດ ເນັ້ນແຮງໆໂລດ. ລົງລ່ອງອີກ. ຢ່າມັນສ່ຳນີ້ ອັນເດ ເອົາໂລດບາດນີ້. ມັນສຽວ. ນີ້ ຄັກແລ້ວບາດນີ້. ມັນສັບ ມັນຢູ່ກ່ອນ. ບໍ່ ພໍດີເອົາລົງເລີຍ ເອົາລົງເລີຍ ງົມລົງເລີຍພໍ. ເອົາລອງເບິ່ງດູ. ແຜ່ນໜຶ່ງບໍ່ພໍຢູ່. ເອົາແຕ່ເທິງຫັ້ນແຫຼະ ຕອກລົງມາ. ເທິງບໍ່ແຜ່ນ ເທິງ ເດ້. ຕອກແຕ່ລຸ່ມໄປໃສ່ຢູ່ເທິງກັນກໍໄດ້. ໂຕເທິງນີ້ກະຕັດເອົາສັ້ນໆນີ້ເດ້ ໃສ່ນີ້ ນີ້ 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 ທາງນີ້ຕອກເລີຍແລ້ວແຫຼະ ກໍໄດ້ແຫຼະ. ເບິ່ງຕະປູເດ້ ຕອກເນັ້ນເລີຍທຸກຄົນເອີຍ. ໃສ່ ຂໍເບິ່ງແດ່ ມັນບໍ່ຫັກຕິນ້ອງ. ໂອ້ ຄັກແລ້ວທຸກຄົນເອີຍ ບາດນີ້ເນາະ. ອັນເຂົາເອີ້ນວ່າລັງກຸບເນາະ. ໂດຍ ລັງກຸບຖືວ່າສຳເລັດເສັດສິ້ນທຸກຄົນເອີຍ. ເປັນໃດອ້າຍດອນ ເຫັນແບບນີ້ແລ້ວດີໃຈບໍ່ບັດນີ້? ດີໃຈຫຼາຍ ດີໃຈເນາະ. ໂດຍ ຈາກທີ່ເຮົາບໍ່ເຄີຍໄດ້ກໍໄດ້ສ່ຳນີ້ກໍຖືວ່າໂອເຄແລ້ວເນາະອ້າຍເນາະ. ໂດຍ ໂດຍ ນັ້ນແຫຼະທຸກຄົນ ກໍຄືທາງຜູ້ໃຫຍ່ເພິ່ນຢ້ານຝົນພະໃສ່ກະຕ໊ອບເພິ່ນ ບາດນຳມາຮອດນີ້ ໂອ້ຍ ທຸກຄົນເອີຍ ແບບພະບໍ່ໄດ້ເລີຍ ມັນໃຫຍ່ໝົດເລີຍເນາະ. ໂດຍ ຕຽງອ້າຍດອນນີ້ ອູ່ອ້າຍດອນນີ້ ສ່ຳຊິຜຸກເນາະ. ແມ່ນ ສັງກະສີຕົວເຮືອນີ້ເຈົ້າເຮັດໄດ້ຊິອ້າຍ ເຈົ້າເຮັດຮ່ອງນ້ຳໄປເລີຍກໍໄດ້. ໂດຍ ປາດໂທ້ ນ້ຳເນາະ. ແມ່ນ ຕົ້ນລົງບ່ອນດຽວ ຢ້ານແຕ່ກະຖັງຢາກລຸພຸ້ນແຫຼະ. ໂດຍ ທຸກຄົນເອີຍ ເກັບມ້ຽນກ່ອນ. ໂດຍ ເກັບມ້ຽນ ໂຕໃດທີ່ມັນຈຳເປັນກໍເຮັດຫັ້ນແຫຼະອ້າຍ. ໂດຍ ຄັກແລ້ວທຸກຄົນ ບັດນີ້ສຳເລັດເສັດສິ້ນກະຕ໊ອບອ້າຍດອນ ທຸກຄົນເອີຍ ກະທັງພໍ່ເພິ່ນ ແລ້ວກະອ້າຍດອນເຮັດ. ໂອ້ ໄວເນາະ. ໂດຍ ໂດຍ ຈັກມື້ເຮັດອັນນີ້ຫັ້ນພໍ່? ໂອ້ຍ 4-5 ວັນພຸ້ນເດ້. 4-5 ວັນເນາະ. ເຈົ້າ ໂອ້ ຄຳວ່າຕັ້ງເຮັດນີ້ບໍ່ໄດ້ຮອດໄດ໋ນີ້ເນາະ. ແມ່ນ ເພາະວ່າອັນນີ້ເພິ່ນກະພັກມື້ວັນເສົາແດ່ ກະໝົດມື້ ວັນທິດ ວັນທິດເນາະ. ໂດຍ ເປັນຫຍັງຈັ່ງວ່າພັກວັນທິດ ເຮັດບໍ່ໄດ້ເນາະ? ແມ່ນ ບໍ່ເຄີຍຖືວັນທິດ. ອໍ ເຄີຍຖືວັນທິດ ທຸກຄົນເອີຍ. ທັງກະຕ໊ອບອ້າຍດອນນີ້ກະສຳເລັດເສັດສິ້ນພ້ອມດຽວກັນກັບບ້ານແມ່ຄຳຕາ ທຸກຄົນເອີຍ. ບ້ານແມ່ຄຳຕາກະມື້ອື່ນຈັ່ງຊິໄດ້ຂຶ້ນເນາະອ້າຍດອນເນາະ. ໂດຍ ແຕ່ວ່າອ້າຍດອນນີ້ສຳເລັດເສັດສິ້ນກະຕ໊ອບຂອງເພິ່ນ ທຸກຄົນເອີຍ. ຢູ່ສະບົງສະບາຍບັດນີ້ເນາະອ້າຍເນາະ. ໂດຍ ສະບາຍ ຍາມແລ້ງຍາມຝົນກໍ ໂອ້ ບໍ່ມີແດດເນາະ. ໂດຍ ນັ້ນແຫຼະທຸກຄົນເອີຍ. ອັນນີ້ກໍຈະເປັນຜູ້ໃຫຍ່ໃຈດີ ຫຼືວ່າເຈົ້າຂອງສັດທາທຸກຄົນ ແລ້ວກໍທັງເອື້ອຍເພິ່ນຈາກ USA ທັງແມ່ທ່ອນແກ້ວແດ່ເນາະທຸກຄົນເນາະ. ເຈົ້າຂອງສັດທາກໍຄືແມ່ທ່ອນແກ້ວຈາກ USA ໜ້າຈະປານນີ້ແຫຼະເນາະທຸກຄົນເນາະ. ໂດຍ ກໍເປັນເງິນ 1,050,000 ກີບທຸກຄົນ. ກໍຄືທາງເອື້ອຍເພິ່ນບອກວ່າ ບ່າວສັນຍາວ່າ ອັນ ເອົາເງິນໃຫ້ທາງພໍ່ເພິ່ນແດ່ເດີ ກໍຄືທາງພໍ່ເພິ່ນ ເຮົາກໍຈະໃຫ້ 1,000,000 ກີບທຸກຄົນເອີຍ. ບັດນີ້ເຮົາກໍຊິໄດ້ມອບເງິນໃຫ້ອ້າຍດອນກັບພໍ່ເພິ່ນທຸກຄົນເອີຍ. ເປັນໃດ ດີໃຈບໍ່? ດີໃຈຫຼາຍ ໆ ດີໃຈເນາະ. ໂດຍ ບັດນີ້ຫຼັງຈາກເຮັດກະຕ໊ອບແລ້ວ ແລ້ວຍັງແຕ່ສວນຜັກບັດນີ້ເນາະ. ໂດຍ ຄືທາງເຮົາກໍຊິຊື້ນາຍຜັກບົວມາໃຫ້ເພິ່ນປູກແດ່ທຸກຄົນ. ເພິ່ນກໍຂະຫຍັນອີ່ຫຼີເນາະ. ອໍ ໂທ້ ກໍໝາກຖົ່ວບໍ່ອັນນະອ້າຍດອນ? ມັນຄືຈຸ່ມຫຼາຍແທ້. ເພິ່ນໃສ່ຫຼາຍໂພດ ມັນຫຼາຍໂພດອ້າຍດອນ. ກົ່ນອອກອີກເດີ. ໂດຍ ເອົາໄວ້ປະມານວ່າສາມເນາະພໍ່ເນາະ. ໂດຍ ສາມ ສາມຫາສີ່ນີ້ແຫຼະ ສາມຫາສີ່ອາດຈະພໍດີທຸກຄົນ. ແມ່ນ ເພິ່ນບໍ່ໄດ້ມີລູກມີເມຍທຸກຄົນ ແຕ່ວ່າເພິ່ນຂະຫຍັນເນາະ. ໂດຍ ຂະຫຍັນ ທັງເຮືອນຊານເພິ່ນກໍ ໂອ້ຍ ສຳເລັດເສັດສິ້ນ. ຈັ່ງໃດກໍຂອບມົກຂອບໃຈທັງເອື້ອຍເພິ່ນທີ່ໄວ້ໃຈບ່າວສັນຍາ ແລະກໍໃຫ້ບ່າວສັນຍາເປັນສະພານບຸນໃຫ້. ໂດຍ ຈັ່ງໃດກໍຂອບມົກຂອບໃຈທັງເອື້ອຍເພິ່ນ. ເອົາ ກ່ອນອື່ນເຮົາຊິມອບເງິນໃຫ້ທັງພໍ່ເພິ່ນກ່ອນທຸກຄົນ. ເອົາ ນັບເບິ່ງເດີພໍ່ເດີ. ໃຫ້ເພິ່ນນັບກ່ອນທຸກຄົນເນາະ ຢ້ານມັນບໍ່ຄົບກໍມີເດ້. ແມ່ນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂດຍ ກໍຄືເຮົາມອບໃຫ້ພໍ່ເພິ່ນລ້ານໜຶ່ງທຸກຄົນ ທີ່ເຮັດກະຕ໊ອບຊ່ວຍອ້າຍດອນເນາະ. ໂດຍ ຕ່າງຄໍເພິ່ນແດ່ກໍວ່າແມ່ນທຸກຄົນເອີຍ. ອັນນີ້ກໍຈະມອບໃຫ້ອ້າຍດອນ 500,000 ກີບທຸກຄົນ. ນັບເບິ່ງດູອ້າຍດອນ. ຄົບບໍ່? ໂດຍ ຄົບ. ໂອ້ ຄົບເນາະ. ເອົາ ບັດນີ້ເຮົາກໍຊິໃຫ້ອ້າຍດອນຂອບໃຈທຸກຄົນເອີຍ. ເອົາ ຫຍັບມາໃກ້ໆໜ່ອຍດູ. ນັ້ນແຫຼະທຸກຄົນ ເຮົາຊິໃຫ້ອ້າຍດອນ ອັນ ອວຍພອນໃຫ້ທັງແມ່ທ່ອນແກ້ວຈາກ USA ແລ້ວກະທັງເອື້ອຍເພິ່ນຈາກ USA ເນາະທຸກຄົນເນາະ. ກໍຄືເຮົາບໍ່ໄດ້ເອີ່ຍຊື່ສຽງລຽງນາມເນາະ ກໍຄືມີແຕ່ຊິບອກເພິ່ນອວຍພອນທຸກຄົນ ເພິ່ນອວຍພອນບໍ່ເປັນກໍວ່າແມ່ນ. ເອົາ ໂດຍ ຍົກມືຂຶ້ນດູ. ເອົາເດີ ອ້າຍດອນ ອັນ ອວຍພອນໃຫ້ເພິ່ນເດີ ກໍຄືຜູ້ໃຫຍ່ທັງເອື້ອຍຈາກ USA ແລະທັງແມ່ທ່ອນແກ້ວເນາະ. ໂດຍ ສາທຸເດີ ສາທຸເດີ ຂໍໃຫ້ເອື້ອຍ ຂໍໃຫ້ເອື້ອຍ ແລະແມ່ທ່ອນແກ້ວ ແລະແມ່ທ່ອນແກ້ວ ຈົ່ງມີແຕ່ສຸຂະພາບເຂັ້ມແຂງ ຈົ່ງມີສຸຂະພາບເຂັ້ມແຂງ ຄິດເງິນໃຫ້ໄດ້ເງິນ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ຄິດທອງໃຫ້ໄດ້ທອງ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ໄດ້ສົມມຸ່ງມາດປາດຖະໜາ ໃຫ້ໄດ້ສົມມຸ່ງມາດປາດຖະໜາ ສາທຸ ສາທຸ. ເອົາ ທຸກຄົນ ກໍຄືເຮົາຊິອວຍພອນຕໍ່ອີກເນາະ ກໍໃຫ້ອ້າຍດອນນົບຄືເກົ່າທຸກຄົນ ກັບພໍ່ເພິ່ນເນາະ. ໂດຍ ກໍຄືເຮົາກໍຂອບມົກຂອບໃຈທັງເອື້ອຍເພິ່ນຈາກ USA ທຸກຄົນ ແລ້ວກໍຂອບໃຈອີກເທື່ອໜຶ່ງ ໂດຍ ເຈົ້າຂອງສັດທາທຸກໆທ່ານທີ່ຊ່ວຍອ້າຍດອນກໍວ່າແມ່ນເນາະ. ໂດຍ ແຕ່ພຸ້ນມາພີ້ເຮົາກໍເອີ່ຍຊື່ສຽງແດ່ ບໍ່ໄດ້ເອີ່ຍຊື່ສຽງແດ່ເນາະ. ໂດຍ ອັນນີ້ເຮັດກະຕ໊ອບໃໝ່ນີ້ກໍຄືເອື້ອຍເພິ່ນຈາກ USA ເຈົ້າຂອງຜູ້ຊື້ທີ່ດິນທຸກຄົນ. ໂດຍ ແລະກະມີແມ່ທ່ອນແກ້ວແດ່ 1,050,000 ກີບເນາະທຸກຄົນ ຄື 50 ຫຼຽນເນາະ. ອັນນີ້ ໂດຍ ເຮົາກໍຊິມອບ ຫຼືວ່າອວຍພອນໃຫ້ເພິ່ນເນາະ. ໂດຍ ຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບເຂັ້ມແຂງເນາະ. ໂດຍ ສາທຸເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂພຍໄພຫຍັງ ຢ່າສູ່ມີດອກມາໃກ້. ຂໍໃຫ້ເງິນຄຳລົ້ນເຕັມຖົງດອກລົ້ນໄຖເດີເອື້ອຍເດີແມ່ເດີ ຄວາມເຈັບໄຂ້ກໍໃຫ້ເວັ້ນ ເວນຮ້າຍຢ່າສູ່ມີ. ບຸນກຸສົນສ່ວນນີ້ ຂໍໃຫ້ເປັນບັນໄດແກ້ວ ສະພານທອງດອກຮອງນັ່ງ ໃຫ້ສຳເລັດໃນຄວາມຫວັງ ດັ່ງມະໂນນຶກໄວ້ ສົມເຈົ້າປາດຖະໜາ. ຂໍໃຫ້ເຈົ້າກັບເອື້ອຍຈົ່ງມີແຕ່ສຸຂະພາບເຂັ້ມແຂງ ສຸກກາຍສຸກໃຈຕະຫຼອດໄປດ້ວຍເຖີດ. ເອົາ ທຸກຄົນ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ໂດຍ ໂດຍ.